ບັນດາທ່ານການນຳພັກລັດ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນລາວບັນດາເຜົ່າ, ເພື່ອນມິດສະຫາຍທີ່ຮັກແພງ. ລັດຖະບານຈະໄດ້ຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ປີ 2025 ນີ້ ເປັນຄັ້ງທີ 5 ໃນຮອບ 40 ປີຜ່ານມາ. ການສຳຫຼວດແມ່ນກວມລວມທຸກໆຄົວເຮືອນ ແລະ ພົນລະເມືອງທີ່ດຳລົງຊີວິດໃນ ສປປ ລາວ ໃນຂອບເຂດທົ່ວປະເທດ ເພື່ອເກັບກຳຂໍ້ມູນທາງດ້ານພົນລະເມືອງ ແລະ ສະພາບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ເພື່ອຮັບໃຊ້ໃຫ້ແກ່ການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການຕິດຕາມ ແລະ ການປະເມີນຜົນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ການກຳນົດຍຸດທະສາດການພັດທະນາຊັບພະຍາກອນມະນຸດ, ແຜນນະໂຍບາຍດ້ານພົນລະເມືອງ ແລະ ການປັບປຸງວຽກງານຄຸ້ມຄອງພົນລະເມືອງໃນອະນາຄົດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້ ມີຄວາມໝາຍສຳຄັນຫຼາຍ, ເຊິ່ງຢູ່ໃນໄລຍະມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025, ການຈັດຕັ້ງປະຕິບັດບັນດາເປົ້າໝາຍການພັດທະນາແບບຍືນຍົງ ແລະ ກະກຽມສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ແລະ ເປັນບ່ອນອີງໃຫ້ລັດຖະບານໃນການກຳນົດນະໂຍບາຍ ແລະ ແຜນງານພັດທະນາການສຶກສາ, ສາທາລະນະສຸກ, ຊາວໜຸ່ມ, ແມ່ຍິງ, ເດັກນ້ອຍ, ຄົນພິການ, ການສ້າງວຽກເຮັດງານທຳ ແລະ ຮັບປະກັນດ້ານປະຊາກອນ. ຕາງໜ້າລັດຖະບານແຫ່ງ ສປປ ລາວ, ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງທຸກພາກສ່ວນ, ຄະນະຊີ້ນຳລະດັບຊາດ, ຄະນະຊີ້ນຳຂັ້ນແຂວງ, ບັນດາອົງການຈັດຕັ້ງລັດ, ພາກເອກະຊົນ, ອົງການປົກຄອງທ້ອງຖິ່ນ, ນັກເດີນສຳຫຼວດ, ນັກກວດກາ, ຕະຫຼອດເຖິງປະຊາຊົນລາວບັນດາເຜົ່າທຸກຊັ້ນຄົນໃນສັງຄົມ, ຈົ່ງໃຫ້ການຮ່ວມມື ແລະ ປະກອບສ່ວນຢ່າງຕັ້ງໜ້າ ເພື່ອຮັບປະກັນເຮັດໃຫ້ການສຳຫຼວດຄັ້ງນີ້ໄດ້ຖືກຈັດຕັ້ງປະຕິບັດ ແລະ ສຳເລັດຕາມແຜນການທີ່ກຳນົດໄວ້. ຖືໂອກາດນີ້, ຕາງໜ້າລັດຖະບານອີກເທື່ອໜຶ່ງ, ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງກອງທຶນສຳລັບປະຊາກອນຂອງອົງການສະຫະປະຊາຊາດ ທີ່ໄດ້ເປັນອົງການປະສານງານຫຼັກກັບບັນດາຄູ່ຮ່ວມພັດທະນາ ແລະ ປະເທດເພື່ອນມິດ ທີ່ໄດ້ໃຫ້ການຊ່ວຍເຫຼືອດ້ານວິຊາການ ແລະ ທຶນຮອນເຂົ້າໃນການສຳຫຼວດໃນຄັ້ງນີ້ ແລະ ຫວັງຢ່າງຍິ່ງວ່າຈະສືບຕໍ່ໄດ້ຮັບການຊ່ວຍເຫຼືອໃນອະນາຄົດ. ພ້ອມນີ້ກໍຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າທຸກທົ່ວໜ້າ, ຈົ່ງສະຫຼະເວລາອັນມີຄ່າຂອງທ່ານ ແລະ ຖືເປັນພັນທະຂອງພົນລະເມືອງໃນການຮ່ວມມືແກ່ນັກເດີນສຳຫຼວດ ແລະ ສະໜອງຂໍ້ມູນທີ່ຖືກຕ້ອງ, ຊັດເຈນ, ຄົບຖ້ວນໃຫ້ແກ່ນັກເດີນສຳຫຼວດ. ຂໍອວຍພອນໃຫ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຈົ່ງປະສົບຜົນສຳເລັດຕາມວັດຖຸປະສົງ ແລະ ລະດັບຄາດໝາຍທຸກປະການ. ຂໍສະແດງຄວາມຂອບໃຈ.